ມາພີ້ ມາພີ້. ເບິ່ງກ່ອນ ຍັງບໍ່ຮອດບໍ່ປາກເຊນີ້? ຮອດແລ້ວຕິ? ເອົາ ຄືວ່າມັນຍັງບອກວ່າ 11 ຫຼັກນີ້ ມັນຍັງບອກວ່າ 11 ຫຼັກ. ອ້າວ ເອີ ອັນນີ້ປາກຊັນ ຫຼືວ່າມັນເປັນຕົວເມືອງໃຫຍ່ບໍ່ຢູ່ພຸ້ນ? ໂອ້ໂຫ ນີ້ເນາະ ຖືກຝົນເສີຍບັດນີ້. ໄປ ໄປ ໄປ. ໂອ້ ມາຮອດແລ້ວເນາະ ຫາກໍມາຮອດນີ້. ສະບາຍດີ ສະບາຍດີ. ໂອ້ ຄິດວ່າປ້ຳລຸ່ມ ບໍ່ແມ່ນເນາະ ບໍ່ແມ່ນເນາະ ປ້ຳນັ້ນເນາະ. ຄົນລະປ້ຳ. ຄົນສວຍ ອ້າວ ໃຫຍ່ແລ້ວເນາະບັດນີ້. ອ້າວ ໂຕໃຫຍ່ເປັນສາວແລ້ວ. ສະບາຍດີ. ສະບາຍດີ. ໂຕ ນີ້ຄົນຫຼໍ່ເນາະ ທີ່ເຫັນໃນຄລິບ. ອໍ ໂຕ ຫຼໍ່ຄືພໍ່ອີ່ຫຼີ. ໂດຍ ໂດຍ ໂດຍ. ມາ ມາ ມາເດີພີ່ນ້ອງ ກິນເຂົ້ານຳກັນ ກິນເຂົ້າແລງ ກິນເຂົ້າກັບຄົນດັງເນາະມື້ນີ້. ໂອ້ ນັກຮ້ອງ 100 ລ້ານວິວ ນີ້ ນີ້. ອໍ ໂຕ ຊ່ອງຫຍັງນີ້? ໂອ້ ເຈົ້າ 100 ລ້ານວິວ ຊ່ອງໄທບ້ານນອກ. ສະບາຍດີ ສະບາຍດີ. ໂຕ ພີ່ນ້ອງເອີຍ ເພິ່ນຂາຍເຫັດເນາະ. ເຫັດກຳລັງອອກໃໝ່ໆເລີຍ. ຕາຢາກເດ້ພີ່ນ້ອງ ດຽວຂາກັບຈຶ່ງຄ່ອຍຊື້ມາກິນເນາະ. ເຫັດຫຍັງນີ້ເນາະ? ເຫັດປວກ. ໂອ້ ໂອ້ ກຳລັງເດີນທາງໄປ ຂາກັບຈຶ່ງໄດ້ຊື້ແລ້ວພີ່ນ້ອງ. ຢາກກິນແຮງເນາະ ແຕ່ວ່າເຮົາຍັງຊິໄປຕໍ່ ກໍເລີຍຊື້ບໍ່ໄດ້ເນາະ. ເອົາບໍ່? ອໍ ໂຕ ກຳລັງອອກໃໝ່ໆເລີຍເນາະ. ເຮີ້ຍ ມີຄົນດັງໃນຕິກຕັອກ ເອງບໍ່? ເຄີຍເຫັນໃນຕິກຕັອກເອງ. ໂອ້ຍ ຍັງຊິໄປຕໍ່ນີ້ ຍັງບໍ່ໄດ້ກັບ. ເຫັດອອກຫຼາຍເນາະແຖວນີ້ເນາະ. ໂຕ ພີ່ນ້ອງ ວ່າຊິໄປຊື້ເຫັດກ່ອນເນາະ ແຕ່ວ່າເຮົາຍັງເດີນທາງໄປພີ່ນ້ອງເນາະ ບັດຂາກັບຈັ່ງຊິຄ່ອຍຊື້ເນາະ. ແລ້ວກະຕອນນີ້ກະກຳລັງເດີນທາງໄປພີ່ນ້ອງ ກະເພິ່ນກະໄດ້ແວະລົງມາໄຖ່ໜັກໄຖ່ເບົານີ້ແຫຼະເນາະ ກັນສອງຄົນເນາະ ມາກັບ SK. ຮອດພຸ້ນຈັກໂມງເນາະບັດນີ້? ຮອດພຸ້ນປະມານຈັກໂມງ? ແລງ ແລງພຸ້ນບໍ? ໂອ້ ມືດມື້ໄດ໋ມື້ນີ້ນະ. ຕອນນີ້ກະມາຮອດຄິວລົດ ຄິວລົດ ສົ່ງໃຫ້ບິກໃຫຍ່ເບິ່ງ. ເອີ ນີ້ກິນບໍ່? ໄກ່ເຊໂນ ໄກ່ເຊໂນ ເຂົາວ່າແຊບທີ່ສຸດເນາະ ຄືປີ້ງໄກ່ເຊໂນ. ກິນໂຊໃຫ້ເບິ່ງອີກ ຖ່າຍຈ້ຳແຈ່ວແມ່ ໂອ້ ເອົາ ເປັນໃດເຮີ້ຍ? ໂອ້ຍ ທານໂຕໃດເຮີ້ຍກໍແຊບແລ້ວເນາະ. ມາ ມາພີ່ນ້ອງ ຕອນນີ້ກຳລັງພາກັນກິນເຂົ້າເນາະ ຢູ່ຄິວລົດເຊໂນເນາະ ນີ້ຊື້ປີ້ງໄກ່ມາຕອນໃຫຍ່ໆນີ້ເນາະ. ມາ ມາກິນເຂົ້ານຳກັນເນາະ ບັດນີ້ເນາະ ມາກັບ SK ບ່າວຄຳເນາະ ຢອກໄປທົ່ວ. ມາເດີພີ່ນ້ອງເອີຍ ມາກິນປີ້ງໄກ່ເຊໂນເນາະ. ໂອ້ຍ ແຊບຫຼາຍເນາະ. ລຸກໄປແລ້ວ ມັນໄປແລ້ວ ເພິ່ນຢ້ານກ້ອງ. ແຊບຫຼາຍເນາະ ຄືເຂົາວ່າອີ່ຫຼີ. ແຊັດຫາບິກໃຫຍ່ດູວ່າກິນບໍ່. ດູແຊບ. ມາແຕ່ເຊົ້າເນາະ ຍັງບໍ່ທັນໄດ້ກິນເຂົ້າເນາະ. ບ່າວຄຳຫາກະກຳລັງຊິຫາເສື້ອມາໃສ່ເນາະ ວ່າທັນລົດມາກ່ອນແຫຼະ. ລົດຊິອອກຈັກໂມງ? 1 ໂມງ. 1 ໂມງບໍ? 1 ໂມງ 2 ໂມງຫັ້ນແຫຼະ. 1 ໂມງຫວາ? ເຮົາຄິດວ່າບໍ່ມີລົດປາກເຊນະ ເຂົ້າມາໃນປະເທດ. ກິນໃຫ້ເບິດເດີ ກິນໃຫ້ເບິດ. ຂ້ອຍກິນຄາດຽວອີ່ມເລີຍເນາະ ແຊບຫຼາຍ. ປາດ ພີ່ນ້ອງເອີຍ ເດີນທາງມາໄກອີ່ຫຼີເນາະ. ບ່າວໄທບ້ານນອກຫາກະໄດ້ເດີນທາງມາຈາກເຊໂປນໄປປາກເຊເປັນຄັ້ງແລກພີ່ນ້ອງ. ໄກຂະໜາດພີ່ນ້ອງເອີຍ ອູ້ຍ ນັ່ງລົດຈົນເມື່ອຍເນາະ. ແລ້ວກະມາຮອດພີ້ນະ ຝົນຕົກພີ່ນ້ອງເນາະ. ນີ້ ປາດໂທ້ ມາຮອດອັນປາກ ເຊ ແລ້ວກະຝົນຕົກຕອນນີ້ພີ່ນ້ອງ ກໍເລີຍມາຫຼົບຝົນຢູ່ໃນຮ້ານນີ້ແຫຼະ. ມາກັບສອນຄຳ ມາຮອດພີ້ຝົນຕົກເນາະ ມາຮອດພີ້ເນາະ ຕິດຕໍ່ບໍ່ໄດ້ບັດນີ້ ຊິໄດ້ຍ່າງເມືອເຊໂປນບໍ່? ເຂົ້າວັດແອັບ ເຂົ້າວັດແອັບດູ. ໄປທາງໃດເນາະບັດນີ້? ໂຄດໄກຂະໜາດເນາະ ຂີ່ລົດມາກໍເມື່ອຍໆນີ້. ໂອ້ຍ ເບິດມື້ໄປມື້ນີ້ກໍໄດ້. ເອົາ ພີ່ນ້ອງເອີຍ ຕອນນີ້ເຮົາກະໄດ້ຍ່າງ ບິກໃຫຍ່ບໍ່ໄດ້ເນາະ ໄດ້ຍ່າງໄປເນາະ ມາຮອດພີ້ແລ້ວກໍຕິດຕໍ່ອັນຫົວໜ້າບິກໃຫຍ່ ຈັກຢູ່ທາງໃດບັດນີ້ ໂທກໍບໍ່ຮັບແລ້ວ ນອນແລ້ວບໍ່ຈັກພຸ້ນນະ. ເພິ່ນວ່າບອກລົດນະຈອດໃນປ້ຳກໍໄດ້ເນາະ ເຮົາກໍໄດ້ຈອດລົງໃນປ້ຳພຸ້ນແຫຼະ ແຕ່ວ່າບໍ່ຮູ້ຈັກປ້ຳໃດແດ່ ເຮືອນລາວກໍໄດ້ ບໍ່ຮູ້ຈັກວ່າປ້ຳທາງໜ້າເນາະ. ຈັງຫວະນີ້ເຮົາກໍບໍ່ຈັກ ດຽວໄປຖາມຄົນໄປເນາະ ຈັກປ້ຳໂຕໃດ ບໍ່ແມ່ນປ້ຳທາງໜ້າບໍ່ຈັກເນາະ. ປ້ຳທາງໜ້ານີ້ແຫຼະ. ອໍ ປ້ຳທາງໜ້ານີ້ບໍ່? ເອົາໄປຈອດປ້ຳທຳອິດເລີຍ ມາຈອດປ້ຳຫຍັງວະ ປ້ຳ ປຕທ ຈອດ. ໂອ້ຍ ຝົນຕົກພີ່ນ້ອງເອີຍ ມາຮອດພີ້ເນາະ ບັນຍາກາດກະໂອເຄຢູ່ ໄດ້ຍ່າງໄປແລ້ວເຮົານີ້. ແມ່ນ ຊຸມເຢັນຢູ່ ຊຸມເຢັນດີເນາະ. ບິກໃຫຍ່ເຮັດເສັ້ນແລ້ວ ຈັ່ງໃດບັດນີ້ ຄົນລະປ້ຳເລີຍ. ໂອ້ຍ ເຮົາຜິດເອງເນາະ. ເຮົາຜິດເອງບໍ່? ເຮົາຜິດເອງ ຕອນນີ້ຕິດຕໍ່ລາວບໍ່ໄດ້ ຕ້ອງໄດ້ຍ່າງເນາະ. ຫາຊິຖາມຄົນເທົ່ານີ້ແຫຼະວ່າເຮືອນລາວຢູ່ໃສ ບຸກເຂົ້າໄປເລີຍ ບຸກສະຕູເລີຍວະ. ປາກເຊ ບ້ານດອນເພັກເນາະ. ປາກເຊ ບ້ານດອນເພັກ ພີ່ນ້ອງ ນີ້ຍ່າງໄປແລ້ວຕອນນີ້ ບໍ່ຮູ້ເຮືອນລາວຢູ່ທາງໃດ ບໍ່ຈັກປ້ຳທາງໜ້າ ບໍ່ຈັກ ເຮົາກໍຍ່າງໄປນີ້ແຫຼະ. ໂອ້ ໄກອີ່ຫຼີພີ່ນ້ອງເອີຍ ດົນເຕີບ ຍ່າງແຂ່ງຝົນ. ພີ່ນ້ອງ ຕອນນີ້ກໍຄືແບບຕິດຕໍ່ອ້າຍບິກໃຫຍ່ເພິ່ນບໍ່ໄດ້ພີ່ນ້ອງເອີຍ ໂທໄປສອງສາຍເພິ່ນບໍ່ຮັບເນາະ ບໍ່ຮູ້ວ່າເພິ່ນໄປທາງໃດເນາະ. ດຽວຊິຫາໝ່ອງກິນເຂົ້າກ່ອນບັດນີ້ ຫິວເຂົ້າແລ້ວບໍ່? ມາແຕ່ ປີ້ງໄກ່ເຮົາເດ້ ປີ້ງໄກ່ຢູ່ໃນນີ້ເດ້ ຢູ່ໃນກະທົງນີ້ ຍັງຢູ່ ຍັງຢູ່ເນາະ. ໂອ້ຍ ທາງໃດລະບາດນີ້ພີ່ນ້ອງ? ປຽກ ມາພີ້ ມາພີ້ ເບິ່ງກ່ອນ ຍັງບໍ່ຮອດບໍ່ປາກເຊນີ້? ຮອດແລ້ວຕິ? ເອົ້າ ຄືວ່າມັນຍັງບອກວ່າ 11 ຫຼັກນີ້ ມັນຍັງບອກວ່າ 11 ຫຼັກ. ອ້າວ ອັນນີ້ປາກຊັນ ຫຼືວ່າມັນເປັນຕົວເມືອງໃຫຍ່ບໍ່ຢູ່ພຸ້ນ? ໂອ້ໂຫ ນີ້ເນາະ ຢູ່ໃສລະບິກໃຫຍ່ບໍ່? ໂອ້ ຕາຍແລ້ວບັດ ແລ້ວກະຕ່າງຈາກບ້ານເຮົາເນາະ ລົດແບບແລ່ນບໍ່ຂາດສາຍເລີຍເດ້. ເຫັນບໍ່ ບ້ານເຮົານີ້ແບບ ເຮົາຈັ່ງຊິຂ້າມໄປພຸ້ນນີ້ ເຮົາຂ້າມໄປງ່າຍຢູ່ ເພາະວ່າລົດມັນມາຊ້າ ນານໆເທື່ອຊິມາ. ອັນນີ້ແບບລົດແລ່ນບໍ່ຂາດສາຍ ເຮົາຊິຂ້າມໄປຍາກເລີຍ. ປ້ຳເກົ່ານີ້ເນາະ ໂຕ ຜູ້ລຸ້ນໃນທົ່ວປະເທດເນາະ. ໂອ້ ຄັກອີ່ຫຼີພີ່ນ້ອງເນາະ ຕົວເມືອງໃຫຍ່ເນາະ. ໂອ້ ຄົນລະປ້ຳມາຈັກ ນີ້ລະວັນນີ້ ຮະ ນີ້ແຫຼະ ໄປຮອດບໍ່ນໍບາດນີ້? ແມ່ນບໍ່ ໂຕນີ້ບໍ່ ລົດລາວ ຢ້ານບໍ່ແມ່ນບໍ່ຈັກ. ເອົ້າ ຊິລຸຍທາງໃດຕໍ່ບາດນີ້ພີ່ນ້ອງ? ຮອດປ້ຳແລ້ວເດີ ຮອດປ້ຳແລ້ວເດີ. ຢູ່ໃສລະຄົນນະ? ຮອດປ້ຳແລ້ວ ບໍ່ເຫັນຄົນ ມານັດເຈີກັນຢູ່ປ້ຳວ່າຊັ້ນ. ຕອນນີ້ສອງຄົນກະພາກັນເມື່ອຍຍ່າງແຫຼະເນາະ ຖ້າຢູ່ນີ້ແຫຼະເຮົາ. ແມ່ນ ກະໄດ້ແຕ່ນັ່ງຖ້າຢູ່ນີ້ແຫຼະ ຖ້າເພິ່ນມາຮັບຢູ່ນີ້ແຫຼະ. ແມ່ນ ໂອ້ ຫັນຫຼັງມາດູ. ອາໂຕ ອາກາດຝົນພີ່ນ້ອງເອີຍ ຖືກຝົນເສີຍບັດນີ້. ໄປໆໆ ໂອ້ ມາຮອດແລ້ວເນາະ ຫາກໍມາຮອດນີ້. ສະບາຍດີ ສະບາຍດີ. ໂອ້ ຄິດວ່າປ້ຳລຸ່ມ ບໍ່ແມ່ນເນາະ ບໍ່ແມ່ນເນາະ ປ້ຳນັ້ນເນາະ ຄົນລະປ້ຳ. ໂຕ ນີ້ເນາະ ອ້າຍເພິ່ນມາຮັບແລ້ວບັດນີ້. ໂອ້ ນີ້ຕົວຈິງຕົວເປັນໆເດີ ເກືອບຖິ້ມເນາະ ນັກຮ້ອງ 100 ລ້ານວິວເດີພີ່ນ້ອງເນາະ. ຕອນນີ້ນະ ຝັ່ງໄທຝັ່ງລາວຕ້ອງຮູ້ຈັກຄົນນີ້ແຫຼະ ບໍ່ມີໃຜບໍ່ຮູ້ຈັກແຫຼະ ຕ້ອງການໂຕ. ໂອ້. ເພິ່ນບອກປ້ຳໜຶ່ງ ແລ້ວເຮົານະລົງໄປປ້ຳໜຶ່ງເນາະ. ຍ່າງມາແຕ່ພຸ້ນບັດນີ້. ແມ່ນບໍ່? ແມ່ນ ຍ່າງມາແຕ່ປ້ຳລຸ່ມພຸ້ນ. ເຮົາຊິພາກັນໄປໃສບັດນີ້? ຊິພາໄປຫາຜູ້ສາວກັນ. ຊິພາໄປຫາຜູ້ສາວ. ໂອ້ ມີແຮງຖ່າຍຢູ່ເຮືອນເນາະ. ອ້າຍເພິ່ນພາເລາະກ່ອນບັດນີ້ເພິ່ນວ່າ. ໂອ້ ຄັກຫຼາຍເນາະ. ປາກເຊເປັນຄັ້ງແລກທີ່ບ່າວເອກໄດ້ເຫັນພີ່ນ້ອງ ບໍ່ເຄີຍໄດ້ເຫັນເນາະແຖວນີ້. ຖືວ່າສຸດຍອດ ແລະກະຈະເລີນຫຼາຍພີ່ນ້ອງເນາະ. ມັນຮອດເຂດໃນເມືອງໄດ໋ນີ້. ຍັງບໍ່ຮອດບໍ່? ຍັງ. ໂອ້ຍ ອັນນີ້ມັນຍັງຊານເມືອງຢູ່ນີ້. ຖະໜົນຫົນທາງໂຄດດີເລີຍເນາະ. ອັນນີ້ມັນຍັງຊານເມືອງຢູ່. ອໍ ນີ້ເດີພີ່ນ້ອງ ຕົວເມືອງປາກເຊເນາະ ເຮົາຍັງບໍ່ເຄີຍໄດ້ເຫັນ. ອໍໂຕ ສຸດຍອດຫຼາຍ ຖືວ່າຈະເລີນຫຼາຍແຖວນີ້ພີ່ນ້ອງ. ຍອດວິວມັນ ນີ້ ອໍໂຕ ພີ່ນ້ອງ ສຸດຍອດຫຼາຍ ງາມເນາະ. ອັນນີ້ເປັນຫໍຫຼັກເມືອງ. ອີ່ຫຍັງນີ້ ຫໍຫຼັກເມືອງບໍ່? ໂອ້ ແທບຊິບໍ່ຈັກເລີຍເຮົາເນາະ ບໍ່ຈັກຫຍັງເລີຍໃນວັນນີ້. ມັນເປັນແບບເກົ່າໆແກ່ໆຢູ່ ແບບຫຼວງພະບາງ ມັນເປັນເຮືອນແບບລຸ້ນເກົ່າ. ອໍ ໂຕ ແຖວເຂດນີ້ເຂົາບໍ່ໃຫ້ແປງ. ອັນນີ້ແຄມຂອງບໍ່ນີ້? ແມ່ນ. ອໍໂຕ ນີ້ເນາະ ແຖວນີ້ເນາະ ທີ່ເຂົາເຈົ້າມັກເລາະຫຼິ້ນຖ່າຍຄລິບນະພີ່ນ້ອງ. ໂອ້ ຄັກຫຼາຍເນາະ. ຝົນມັນຕົກ ເຂົາກໍບໍ່ຄ່ອຍຢາກອັນນັ້ນປານໃດ. ນີ້ພີ່ນ້ອງ ປາກເຊຕຳກະຕ່າຍຕະຫຼອດເລີຍເນາະ. ປາດໂທ້ ເຂົາຂັບລົດແຖວນີ້ໂຫດເດ້ພີ່ນ້ອງເອີຍ ແຊງກັນໄປແຊງກັນມາອີ່ຫຼີເນາະ ແບບບໍ່ຄືແບບທາງເຊໂປນເດ້ພີ່ນ້ອງເນາະ. ໂອ້ ທາງນີ້ນະ ຕ້ອງລະວັງອີ່ຫຼີ ຂັບລົດກໍໄດ້. ກະວ່າໃຊ້ລົດຈັກໃຫ້ມາຂີ່ເລາະແທນ. ອັນນີ້ມັນເປັນເຊຫຍັງນີ້? ປາກເຊຫຼືບໍ່ນີ້? ແມ່ນຫຼືບໍ່ນີ້? ເຊຄືກັນ. ອັນນີ້ນ້ຳເຊແຫຼະ. ນ້ຳເຊຫຍັງນີ້? ເຊໂດນເຂົາເອີ້ນ. ເອີ ເຊໂດນ. ເອົ້າ ຄືກ່ຽວໄປກ່ຽວມາຢູ່ຊັ້ນນະ. ຫົນທາງນີ້ເຮົາໄປໝ່ອງ ໄປໃນເມືອງປານໃດ. ຕອນນີ້ອ້າຍເພິ່ນຊິພາເຂົ້າເຮືອນພຸ້ນເນາະ. ທາງໃດເນາະບາດນີ້? ໂອ້ ເຮືອນແຖວນີ້ມີແຕ່ເຮືອນຫຼັງງາມໆເລີຍພີ່ນ້ອງເນາະ. ຖ້າເປັນແຖວບ້ານ ຝົນຕົກນີ້ ບ່າວໄທບ້ານນີ້ ສ່ຳນີ້ນະ ເຂົາວ່າ ໂອ້ ຈະມັກ ສຸດຍອດເລີຍ ໄປຍ່າງກົບຍ່າງຂຽດ ນີ້. ໂອ້ໂຕ ເຮືອນ ພາໄປຍ່າງກົບເດ້ຢູ່ນີ້. ມີບໍ່? ມີແຫຼະ ມັນເປັນຫຼັງທົ່ງນານີ້. ໄປແຫຼະ ຄັນມີກະ ໄປ ໄປ ມັກແນວນັ້ນແຫຼະ. ຂ້ອຍເຄີຍຍ່າງໄປຢູ່ ຂ້ອຍຈັກຍ່າງ ແຕ່ຂ້ອຍກໍຍ່າງໄປຢູ່ ແຖວບ້ານນ້ອງນະ ກົບໂຕໜຶ່ງກໍບໍ່ມີ. ໂອ້ຍ ຫຼາຍແລ້ວຄັບ ຍ່າງ ມັນບໍ່ມີ. ຍ່າງມັນເປັນແຕ່ເປັນກະສອບພຸ້ນ. ປາດໂທ້ ໄປ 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 ເຮີ້ຍ ຍ່າງເອົາເມືອຈ້ະບໍ່? ມີອຶ່ງແບບນີ້ ນີ້ແຫຼະ ຄັກແທ້. ໂອ້ ຊິໄປຫາກັນກົບ ຊິໄປປາກເຊເດ້ພີ່ນ້ອງ. ຈັ່ງໃດ ເມື່ອຍບໍ່? ມາແຕ່ພຸ້ນ. ເອີຍ ໂນ ໂນ ໂນ. ປາດໂທ້ ນີ້ເຮືອນຊານຂອງເພິ່ນ. ປາດ ມາແລ້ວ ບ່າວນ້ອຍຄົນຫຼໍ່ເນາະ ວັນນີ້ເນາະ ຄົນສວຍ. ສະບາຍດີ. ອ້າວ ໃຫຍ່ແລ້ວເນາະ ບັດນີ້. ອ້າວ ໂຕໃຫຍ່ເປັນສາວແລ້ວ. ສະບາຍດີ. ສະບາຍດີ. ໂຕ ນີ້ຄົນຫຼໍ່ເນາະ ທີ່ເຫັນໃນຄລິບ. ອ້າວ ໂຕ ຫຼໍ່ຄືພໍ່ອີ່ຫຼີ. ໂດຍ ໂດຍ ໂດຍ. ຮຽນຫ້ອງໃດແລ້ວ ຄົນງາມ? ປ.4 ຮຽນ ປ.4 ແລ້ວ. ອໍ ຊິເຂົ້າ ປ.5 ແລ້ວບໍ່? ໂດຍ. ປາດ ເຕັ້ນໃນຕິກຕັອກເປັນເນາະ ເກັ່ງເນາະ. ນີ້ນ້ອງນິດຕາ ອາຍຸເທົ່າໃດເກາະ? 8 ຊິເຂົ້າ 9 ແລະ ເດືອນ 7. ອໍ ປາດໂທ້. ໂອ້ ນີ້ ສະບາຍດີຄົນຫຼໍ່. ເພິ່ນເວົ້າເປັນແລ້ວບໍ່ນີ້? ເວົ້າເປັນແລ້ວ. ເວົ້າເປັນແລ້ວເນາະ. ເພິ່ນເຂີນຊື່ໆ ຈະໄດ້ ອໍ ຫຼິ້ນເກມຟຣີຟາຍເນາະ. ປາດໂທ້ ນີ້ຄືບັນຍາກາດບໍລິເວນເຮືອນຊານຂອງອ້າຍບິກໃຫຍ່ເນາະ ນັກຮ້ອງ 100 ລ້ານວິວພີ່ນ້ອງ. ອັນນີ້ຄືບັນຍາກາດທາງນອກເຮືອນເນາະ ນີ້ ແຕ່ວ່າເຮືອນແຖວນີ້ນະ ມີແຕ່ເຮືອນຫຼັງງາມພີ່ນ້ອງ ຫຼັງໃຫຍ່ໆເນາະ. ໂອ້ໂຕ ອັນນີ້ຄືເຮືອນຊານຂອງອ້າຍບິກໃຫຍ່ເດີພີ່ນ້ອງ ນັກຮ້ອງ 100 ລ້ານວິວເນາະ. ປາດໂທ້ ເຮືອນງາມຂະໜາດເລີຍພີ່ນ້ອງ. ໄທບ້ານນອກພາໄປແວະຊົມທາງໃນເມື່ອກີ້ນີ້ເນາະ ສຸດຍອດເລີຍ. ໂອ້ໂຕ ນີ້ພາກັນນັ່ງຫຼິ້ນຢູ່ແຖວນີ້ແຫຼະ. ນີ້ ມາ ມາ ມາເດີພີ່ນ້ອງ ກິນເຂົ້ານຳກັນ ກິນເຂົ້າແລງ ກິນເຂົ້າກັບຄົນດັງເນາະມື້ນີ້. ໂອ້ ນັກຮ້ອງ 100 ລ້ານວິວ ນີ້ ນີ້ ໂອ້ ໂຕ ຊ່ອງຫຍັງນີ້? ໂອ້ ເຈົ້າ 100 ຊ່ອງໄທບ້ານນອກ. ສະບາຍດີ ສະບາຍດີ. ມາ ມາພີ່ນ້ອງ ໂອ້ ນີ້ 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 ເຮືອນຊານຂອງເພິ່ນເນາະ. ນີ້ກິນເຂົ້າແຊບໆ ຕົ້ມປາຄໍ່ເນາະ ອັນນີ້ຄົວຜັກ ຕົ້ມປາຄໍ່ ນີ້ແຫຼະ ແບບນີ້ແຫຼະຂອງແຊບພີ່ນ້ອງ. ນີ້ຫອຍເນາະ ໃຜມັກຫອຍກະມາດູດໄດ້ນີ້. ຂ້ອຍມາດູດ ຂ້ອຍແຍ່ ອັນນີ້ນະ ຄົນດັງແທ້ເນາະ ອັນນີ້ຄົນດັງໄຟນີ້ ມື້ເຊົ້ານີ້ ຄົນລະດັງນີ້ຢູ່ນີ້. ຕອນນີ້ກະກິນເຂົ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງ ສະຕູເນາະ ແຊບຫຼາຍເນາະ. ໂອ້ ແຊບຫຼາຍ ແຊບຫຼາຍ ກິນເຂົ້າກັບຫອຍຄູ່ມື້ເນາະ. ພໍຊ່ອງຢູທູບເນາະ ນີ້ເນາະ. ໂອ້ ນີ້ໆ ເຫັນຜ່ານໆຢູ່ນະ ມັນພີດຂຶ້ນນະ ສະບາຍດີ ທຸກຄົນ ສະບາຍດີ FC ນ້ອງບ່າວຫຍັງ ບ່າວໄທບ້ານ. ແມ່ນໆ ໂອ້ ສະບາຍດີ ສະບາຍດີທຸກຄົນ. ເຫັນຜ່ານໆຢູ່ພີ່ນ້ອງເນາະ. ອໍ ວັນນີ້ໄດ້ພໍ້ຕົວຈິງເລີຍ. ແຕ່ກໍເຫັນແຕ່ອ້າຍບິກເຈົ້າ ແມ່ນ ເບິ່ງເດ້ ວ່າຊິມາເຮັດເພງນຳ. ແມ່ນໆ ໂອ້ ກໍພໍດີ ມາຫຼິ້ນມາມ່ວນນີ້ລະ. ອ້າຍ ມີອີກ ມີອີກ ມີ ອ້າຍຊື້ໄວ້ເບິດແລ້ວນະ ຊື້ແບບປະມານແປດເກົ້າເດືອນແຫຼະ ແຕ່ວ່າແຕ່ງບໍ່ທັນແລ້ວ. ຊື້ນຳເຂົາບໍ່ ຫຼືບໍ່ໄດ້ເຮັດເອງບໍ່? ຊື້ເອົາ. ອໍ ຊື້ອັນນີ້ນຳ ອັນນີ້ຈະເຄີຍມັກຊື້ນຳ ຈັນເທ ຈັນເທ ເທ ເທຫຍັງວະ TK ນະ ແຕ່ວ່າເພິ່ນຢູ່ໄທດຽວນີ້. ອໍ ຕົວເນາະ ເຮັດເພງນຳກັນນີ້ແຫຼະ ດຽວເຂົ້າໄປເບິ່ງກັບບ່າວບິກເພິ່ນ. ແມ່ນໆ ບ່າວໄທບ້ານມາແຖວບ້ານເພິ່ນນີ້ ຜ່ານມາແລ້ວ ບາດເຕີ ຜ່ານແລ້ວ. ສ້າງໄດ້ຫຼາຍເບິດແລ້ວບໍ່? ໄດ້ແລ້ວ ໂອ້ ໄຄຢູ່ ແຕ່ວ່າໄດ້ບໍ່ຫຼາຍ ມັນໜ້ອຍ. ເດືອນເທົ່າໃດ? ຕົກເດືອນເທົ່າໃດ? ເດືອນແບບ 2 ເດືອນຈັ່ງໄດ້ເອົາເທື່ອໜຶ່ງ ແບບເດືອນໜຶ່ງມັນຊິໄດ້ 80 ຫຼຽນ ໂຮມກັນ ມັນບໍ່ໄດ້ຫຼາຍອີ່ຫຼີ. ດຽວໃຫ້ອ້າຍບິກເຈົ້າຊ່ອຍ. ນີ້ໆໆ ໂອ້ ມາແຖວນີ້ເຮືອນຊານມີແຕ່ຫຼັງງາມໆເນາະ. ມັນເປັນດິນຈັດສັນເນາະ. ແມ່ນ ຈັດສັນ ແຕ່ວ່າ ມາຢູ່ນີ້ເປັນປະມານປີ ເຮືອນແບບສະໄຕໂມເດີນໝົດເນາະ. ແມ່ນ ມີແຕ່ໂມເດີນເບິດນີ້ ເຂົາຊິເຮັດໂມເດີນໝົດແລ້ວນີ້. ຄັກອີ່ຫຼີພີ່ນ້ອງເອີຍ ເນາະ. ຄັກ ໆ ບ່າວໄທບ້ານມາແຖວນີ້ເນາະ ບໍ່ເຄີຍເຫັນເຮືອນຊານແຖວນີ້. ໂອ້ ແຖວໆໝູ່ບ້ານບ່າວໄທບ້ານນອກກໍຊິມີຢູ່ ແຕ່ແບບມີບໍ່ຫຼາຍ. ມີຫຼັງສອງຫຼັງນີ້ແຫຼະ ບໍ່ຫຼາຍ. ອັນນີ້ເກືອບແບບທຸກຫຼັງເລີຍ ເຮືອນງາມໆເນາະພີ່ນ້ອງ. ໂອ້ຍ ຍັງດຽວບັດມື້ອື່ນໃຫ້ອ້າຍບິກເຈົ້າພາໄປເລາະຫຼິ້ນຢູ່ປາກເຊ. ອໍ ໂດຍໆ ໄປນຳກັນເນາະມື້ອື່ນ. ໂອ້ ອ້າຍ ເຮືອນອ້າຍກໍຢູ່ພຸ້ນເດ້. ແມ່ນບໍ່? ເຮືອນອ້າຍຢູ່ໃນເມືອງ. ອໍ ໄດ້ໆ. ລາວເຮັດຫຍັງຢູ່ໄທ? ໄປທຳງານຢູ່ໄທບໍ່? ຈັ່ງຫວະ ໄທ. ນີ້ໂຕຕາໃບໂພດ. ຂາຍບໍ່? ຂາຍ. ຂາຍໃຫ້ຜົວ. ໂຢ ວັດຊັບ ໄວລຸ້ນ. ມັນເປັນຊອງເສື້ອ. ຕອນນີ້ມາຢູ່ໃນສະຕູຂອງບິກໃຫຍ່ແບເກີເນາະ. ແອວມັນຈະບໍ່ສູງ. ນີ້ມາອັດເພງ. ນີ້ໂປຣດິວເຊີດັງນີ້ ມາອັດເພງບ່າວລາເອັກ ລາເອັກໄຣເຮຍ. ມາເບິ່ງນີ້ ໂປຣດິວເຊີດັງເນາະ. ໂອ້ ຊື່ຈັ່ງໃດເນາະ? ພຽງປະມານນີ້ນະ ຄັນຢາກໄດ້ຍາວໆນະ ເອົາເປັນເບີແອວ ເບີເອັມນີ້ກໍໂອເຄແຫຼະ. ສີຟ້າ ສີຟ້າ. ນີ້ໆ ເພິ່ນກຳລັງເອົາບີດເຂົ້າ. ໂປຣດິວເຊີ 100 ລ້ານເດ້ນະ. ປາດ ນີ້ສະຕູດິໂອເພິ່ນເນາະ. ຍັງບໍ່ຈ່າຍ 2 ປີແລ້ວ.